ກໍຖືວ່າເບື້ອງນີ້ກໍຈະເປັນສະພາບພາຍນອກ ເບື້ອງນອກຂອງພະທາດຫຼວງວຽງຈັນນີ້. ທາງເທິງກໍຈະມີນົກບິນວື່ນວັ່ນວື່ນວັ່ນ ເປັນນົກແອ່ນພີ່ນ້ອງ ນົກແອ່ນມາຄໍນີ້. ກາເຟລາວ ກາເຟຄຸນນະພາບດີຈາກເມືອງດາກຈຶງ ແຂວງເຊກອງ. ຊົມໄດ້ຮັບຊົມໃນເດີ່ນທາດຫຼວງ ແລ້ວຂ້າພະເຈົ້າກໍຈະເດີນທາງກັບບ້ານ ກັບບ້ານໄປທາງນີ້. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາ. ມາຕອນນີ້ຕອນທີ 3 ຕໍ່ຈາກຕອນທີ່ແລ້ວ ຂ້າພະເຈົ້າຈະນຳພາທ່ານຜູ້ຊົມມາຮັບຊົມບັນຍາກາດເບື້ອງໜ້າພະທາດຫຼວງວຽງຈັນ. ນີ້ຢູ່ທາງເບື້ອງນີ້ ນີ້ ຖືວ່າໃຊ້ເວລາວ່າງພີ່ນ້ອງ ຫຼັງຈາກເລີກວຽກເລີກງານມາກໍໃຊ້ເວລາວ່າງມາຮັບຊົມພີ່ນ້ອງ ໃນຍາມຫົວແລງຄ້າຍຄ່ຳມືດແລ້ວແຫຼະ. ກ່ອນຈະໄປຕິດຕາມຮັບຊົມ ກໍຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນຊ່ອງຢູທູບສະຫວັນບັນນາເດີ້ທ່ານຜູ້ຊົມ ເພື່ອຈະໄດ້ຮັບຄລິບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໆໄປ. ໄປຮັບຊົມພ້ອມກັນພີ່ນ້ອງ. ນີ້ກໍຖືວ່າເບື້ອງນີ້ກໍຈະເປັນສະພາບພາຍນອກ ເບື້ອງນອກຂອງພະທາດຫຼວງວຽງຈັນ. ນີ້ ທາງນັ້ນກໍຈະເປັນທາງເບື້ອງໜ້າ. ມາສັງເກດເບິ່ງວ່າ ໂອ້ ແຂກນັກທ່ອງທ່ຽວກໍກັບຫຼາຍແລ້ວ ຊົ່ວມືດແລ້ວພີ່ນ້ອງ ເວລາກໍ 6 ໂມງກວ່າໆ. ນີ້ ຈະພາຜູ້ຊົມໄປພຸ້ນ ບ່ອນເຈົ້າໄຊເສດຖາ ເປັນຮູບປັ້ນເຈົ້າໄຊເສດຖາຢູ່ເບື້ອງນັ້ນ. ທາດຫຼວງວຽງຈັນ 2025 ຖືວ່າເປັນສະຖານທີ່ເດີມທີ່ມີຊື່ສຽງຮຽງນາມໂດ່ງດັງໄປທົ່ວໂລກ ຄືທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້. ຖືວ່າປີໜຶ່ງເພິ່ນກໍຈະມີການຈັດງານບຸນພະທາດຫຼວງວຽງຈັນຂຶ້ນເທື່ອໜຶ່ງ ນັ້ນກໍຄືໃນຊ່ວງເດືອນ 11 ຂອງທຸກໆປີ ຂອງທ້າຍໆປີທຸກໆປີພີ່ນ້ອງ ເພິ່ນກໍມີການຈັດບຸນຍິ່ງໃຫຍ່ຂຶ້ນ. ນີ້ຄືເຫັນເດີ່ນສະພາບເບື້ອງທາງໜ້າກໍ ໂອ້ ສະອາດ ຖືວ່າມີການອະນາໄມຕະຫຼອດພີ່ນ້ອງ. ຖືວ່າເປັນສະຖານທີ່ໜຶ່ງທີ່ວ່າເປັນບ່ອນດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ເຂົ້າມາທ່ອງທ່ຽວໃນ ສປປ ລາວ ນັ້ນເອງ. ນີ້ ພຸ້ນແຫຼະ ຈະຍ່າງໄປເບື້ອງໜ້າພີ່ນ້ອງ ບ່ອນພະເຈົ້າເສດຖາ ເຈົ້າໄຊເສດຖາທິລາດ. ກະສາມາດເຂົ້າໄປຈຸດທູບຈູດທຽນສັກກາລະບູຊາໄດ້ ແຕ່ວ່າເພິ່ນຈະປິດແຕ່ 5 ໂມງເຄິ່ງພີ່ນ້ອງ. ມາມືດໆແບບຊີ້ກໍໄດ້ແຕ່ແນມພາບສະພາບທາງເບື້ອງນອກ. ຖ້າວ່າຕ້ອງການມາຈຸດທູບຈູດທຽນບູຊາ ເປັນຄວາມເຊື່ອຂອງສ່ວນບຸກຄົນນັ້ນ ກໍຕ້ອງໄດ້ມາແຕ່ພຸ້ນແຫຼະ ເພິ່ນເລີ່ມເປີດແຕ່ 8 ໂມງຮອດ 5 ໂມງເຄິ່ງພີ່ນ້ອງ ຕອນແລງນີ້. ນີ້ສວຍງາມພີ່ນ້ອງ ເບິ່ງທາງເບື້ອງໜ້າ. ທາງເທິງກໍຈະມີນົກບິນວື່ນວັ່ນວື່ນວັ່ນ ເປັນນົກແອ່ນພີ່ນ້ອງ ນົກແອ່ນມາຄໍນີ້. ສວຍງາມພີ່ນ້ອງ. ກະຖືວ່າກະຍັງມີຈຳນວນໜຶ່ງພີ່ນ້ອງ ກໍບໍ່ໄດ້ລະ ກະນັກທ່ອງທ່ຽວກໍຍັງມາຍ່າງໆ ເລັກໆນ້ອຍໆ ເພາະວ່າມາຄ່ຳໂພດ. ຖ້າວ່າມາຕອນສວຍນີ້ກໍ ໂອ້ ຄຶກຄື້ນພໍສົມຄວນ. ເປັນຈັ່ງໃດທ່ານຜູ້ຊົມ ນັ້ນກໍເປັນວິດີໂອທີ່ວ່າທາດຫຼວງມາໃຫ້ຊົມ. ບັດນີ້ຂ້າພະເຈົ້າຈະນຳພາທ່ານຜູ້ຊົມໄປທາງເບື້ອງນັ້ນ ໄປບ່ອນຄົນຍ່າງຫຼິ້ນຢູ່ທາງເບື້ອງນັ້ນ. ຍັງບໍ່ໄດ້ເອົາວິດີໂອຕົວນັ້ນໃຫ້ທ່ານຜູ້ຊົມເບິ່ງຈັກເທື່ອພີ່ນ້ອງ. ໄປຊົມພຸ້ນລະ. ອັນນີ້ຊິຍ່າງເຂົ້າໄປພຸ້ນ ແລ້ວກໍກັບບ້ານພີ່ນ້ອງ. ນີ້ ພຸ້ນຈະ ຈຸດນີ້ກໍຮອດມື້ບຸນກໍ ໂອ້ ເພິ່ນເປັນສະຖານທີ່ໜຶ່ງທີ່ເປີດເປັນບູດໃຫ້ພໍ່ຄ້າແມ່ຂາຍເຂົ້າມາຈອງ ມາຈັບຈອງຂາຍເຄື່ອງຢູ່ໃນບໍລິເວນນີ້ ຖືວ່າເຕັມໝົດເດ້ ເປັນມື້ບຸນພີ່ນ້ອງ ຢູ່ໃນນີ້ນະ ເຕັມໝົດ. ແຕ່ວ່າມື້ປົກກະຕິເຮົາກໍມາເບິ່ງ ກໍຄືທ່ານຜູ້ຊົມເຫັນໃນປັດຈຸບັນນີ້ ເຮົາກໍສາມາດອອກມາຍ່າງອອກກຳລັງກາຍ ເພື່ອໄດ້ເຫື່ອໄດ້ແຮງພີ່ນ້ອງ ໃນບໍລິເວນນີ້ໄດ້ນີ້. ວັດທາດຫຼວງໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຖືວ່າມາສັງເກດການຕົບແຕ່ງ ຖືວ່າສວຍງາມພີ່ນ້ອງ ຢູ່ນັ້ນປູກຕົ້ນໄມ້ນີ້ ຕົ້ນຜັກຫຸມນີ້ ເຮີ້ຍ ຕົ້ນຜັກຫຸມ ບໍ່ແມ່ນ ບໍ່ແມ່ນພີ່ນ້ອງ ຕົ້ນຜັກອີຫຸມເນາະ ຕົ້ນຜັກອີຫຸມ ກໍຈະເປັນຕົ້ນຕານ. ມາຄ່ຳໂພດພີ່ນ້ອງເອີຍ ຖືວ່າບໍ່ເຫັນຜູ້ຄົນ. ກະຢູ່ໃນນີ້ກໍຈະມີສະຖານທີ່ທີ່ວ່າເປັນບ່ອນຮ້ານກາເຟລາວ ກາເຟຄຸນນະພາບດີ ຈາກເມືອງດາກຈຶງ ແຂວງເຊກອງເລີຍທີດຽວ. ກາເຟຢູ່ໃນນີ້ພີ່ນ້ອງນີ້. ນີ້ ກາເຟລາວ ກາເຟຄຸນນະພາບດີຈາກເມືອງດາກຈຶງ ແຂວງເຊກອງ ສະຕາດາກຈຶງ ຄອບຟີ ນີ້ ຄົນມາທ່ອງທ່ຽວ ມາຍ່າງອອກກຳລັງກາຍນີ້ ກໍສາມາດແວ່ກິນຢູ່ໃນຮ້ານເພິ່ນນີ້ໄດ້ພີ່ນ້ອງ. ເພິ່ນໃຫ້ບໍລິການຖືວ່າເປັນກາເຟແຊບ. ຜູ້ເວົ້າກໍຍັງບໍ່ເຄີຍກິນຈັກເທື່ອ ກໍຄືໜ້າຈະແຊບແຫຼະໄປ. ເໝາະສົມຂະໜາດສະຖານທີ່ພີ່ນ້ອງເອີຍ. ບັດນີ້ຂ້າພະເຈົ້າຈະຍ່າງໄປບ່ອນເດີ່ນທາດຫຼວງ ແລ້ວກໍຊິຍ່າງອອກມາກັບບ້ານພີ່ນ້ອງ. ນີ້ ໂອ້ ສວຍງາມການຕົບແຕ່ງຮ້ານເພິ່ນພີ່ນ້ອງ. ມາຮັບຊົມຮັບກິນໄດ້ກາເຟຢູ່ໃນນີ້ ກາເຟຈາກດາກຈຶງ ແຂວງເຊກອງ. ນີ້ ໃນສ່ວນເບື້ອງນີ້ກໍຈະມີການສວນດາວເຮືອງ ດອກດາວເຮືອງ. ວ່າຢູ່ໃນນີ້ມາທ່ອງທ່ຽວກໍມີການບໍລິການຫ້ອງນ້ຳພີ່ນ້ອງ ຢູ່ໃນຈຸດນີ້ເດີ. ຖ້າມາເດີ່ນທາດຫຼວງມີການບໍລິການຫ້ອງນ້ຳຢູ່ໃນຈຸດນີ້ເດີ. ເດີ່ນທາດຫຼວງພຸ້ນ ມີຄົນຍ່າງຢູ່ພຸ້ນເດີ. ໂອ້ ສຽງຈັກຈັ່ນຫຼາຍແທ້ໆ ມາຍາມຫົວແລງ. ກ່ອນອື່ນຕ້ອງຂໍຂອບໃຈ FC ນະຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໆໄປພີ່ນ້ອງ. ພຸ້ນ ໃນສ່ວນໜຶ່ງກໍຈະມີການເຕັ້ນອາຣາບິກທຸກຫົວແລງພີ່ນ້ອງ ກະມີຄົນສອນເຕັ້ນອາຣາບິກຢູ່ໃນນັ້ນ. ເຮົາກໍຈະເສຍເງິນໃຫ້ເພິ່ນ ແລ້ວກະມາຮຽນ ມາເຕັ້ນອາຣາບິກນຳເພິ່ນໄດ້. ນີ້ ຫ້ອງນ້ຳ ບໍລິການຫ້ອງນ້ຳສະອາດຢູ່ໃນນີ້ ເຂົ້າໄປນີ້ ພຸ້ນລະ. ນີ້ ໃນຍາມຫົວແລງເຫັນບໍ່ ສັງເກດຜູ້ຊົມ ຄົນແລ່ນວຶ່ນວັ່ນວຶ່ນວັ່ນຫຼາຍ. ຕອນເຊົ້າກໍມີແຕ່ບໍ່ຫຼາຍເທົ່າໃນຍາມຫົວແລງ. ໃນຊ່ວງ 5 ໂມງເຄິ່ງຫາ 6 ໂມງຄົນຈະຫຼາຍ. ອັນນີ້ມັນ 6 ໂມງກວ່າໆແລ້ວ ຄົນກັບບ້ານເປັນຈຳນວນຫຼາຍ ກໍເລີຍຄືທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້. ຄືວ່າໃນຕອນເຊົ້າເນາະ ກໍມີຄົນມາອ້ອມ ແຕ່ວ່າອ້ອມຈັກສາມຮອບ ຮອດພຸ້ນ ພຸ້ນໂຄ້ງກັບມາ ແຕ່ວ່າສອງຮອບ ຖືວ່າ ໄດ້ເຫື່ອ ເຫື່ອອອກພີ່ນ້ອງ. ພາຍຫຼັງທີ່ທ່ານຜູ້ຊົມໄດ້ຮັບຊົມໃນເດີ່ນທາດຫຼວງແລ້ວ ຂ້າພະເຈົ້າກໍຈະເດີນທາງກັບບ້ານ ແລ້ວຈະກັບບ້ານໄປທາງນີ້. ຢູ່ໃນຈຸດນີ້ກໍຈະເຫັນໄທໃນໂຊນເບື້ອງນັ້ນກໍຈະເປັນຕະຫຼາດຂອງກິນສຸກ ອອກໄປນີ້ໄປຮອດພຸ້ນເປັນຕະຫຼາດຂອງກິນສຸກ ທີ່ຊື່ສຽງໂດ່ງດັງ ແຕ່ວ່າເປັນໃຈກາງຂອງເມືອງໄຊເສດຖາ ທີ່ວ່າຄົນເຮົາໄດ້ແວ່ຊື້ຢູ່ໃນຈຸດນັ້ນ ເປັນຕະຫຼາດຂອງກິນສຸກໃນຈຸດທີ່ໄປໂຮງຮຽນ. ກໍຖືວ່າມີນັກທ່ອງທ່ຽວທັງພາຍໃນຕ່າງປະເທດເນາະ ແຕ່ວ່າເລີກວຽກເລີກງານກໍມາຍ່າງອອກກຳລັງກາຍ ພໍດີໄດ້ເຫື່ອອອກພີ່ນ້ອງ. ໄດ້. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ກໍນຳສະເໜີວິດີໂອຕອນທີ 3 ກໍຈະສິ້ນສຸດພຽງເທົ່ານີ້. ບັດນີ້ກໍຈະໄດ້ກັບບ້ານ.